ນີ້ກໍກົດເງິນໄດ້ແລ້ວ. ໄປບັດນີ້. ໂອເຄ ໂອເຄ ຕອນນີ້ສາວນິດກໍມາຮອດເຮືອນແລ້ວເນາະ. ນີ້ ສິ່ງຂອງທີ່ເຮົາໄດ້ກໍຈະມີໝາກເງາະ, ໝາກລະມຸດເນາະ, ແລ້ວກະໝາກກ້ຽງ, ໝາກລຳໄຍ ແລ້ວກະມີຊີ້ນໝູນຳກິໂລໜຶ່ງເນາະ. ໄປ ດຽວເອົາໄປໃຫ້ເພິ່ນນຳກັນທຸກຄົນ. ສະບາຍດີ. ຍັງບໍ່ແລ້ວບໍ່ນີ້? ກາບສະບາຍດີ ສະບາຍດີ ແລ້ວກະສະຫວັດດີເໝິດສູ່ຄູ່ສູ່ຄົນເນາະ. ມື້ນີ້ເນາະ ສາວນິດກະຢູ່ທີ່ບ້ານຂອງສາວນິດເນາະ, ບ້ານໂນນມີໄຊ ເມືອງລະມາມ ແຂວງເຊກອງເດີ. ແລະມື້ນີ້ເນາະ ສາວນິດມີຂ່າວດີຢາກມາແຈ້ງພີ່ໆ FC ເໝິດສູ່ຄູ່ສູ່ຄົນ ແລະກະທ່ານຜູ້ຊົມເໝິດສູ່ຄູ່ສູ່ຄົນເນາະ ໃຫ້ໄດ້ຮັບຮູ້ນຳກັນ ກໍຄືເລື່ອງມີຢູ່ວ່າສາວນິດຖືກຫວຍທຸກຄົນເນາະ. ຮ້ອຍວັນພັນປີບໍ່ເຄີຍຖືກທຸກຄົນ ມາຖືກຫວຍເນາະ, ຖືກຫວຍ ເປັນຫວຍທີ່ວ່າຫວຍລາວນະທຸກຄົນ, ຫວຍພັດທະນາລາວເນາະ. ນາມສັດນັ້ນກໍຄືເລກນາກເນາະ, ນາກນ້ຳເນາະ, ເລກນາກນ້ຳເນາະ 90 ທຸກຄົນ. ສາວນິດຖືກ 90 ເນາະ. ແຕ່ວ່າສາວນິດປົກກະຕິແລ້ວສາວນິດບໍ່ໄດ້ຫຼິ້ນເລກນະທຸກຄົນ, ແຕ່ວ່າເລກນີ້ມັນເປັນເລກທີ່ວ່າພໍ່ ແລະກະນ້ອງສາວຂອງສາວນິດໃຫ້ຊື້ເນາະ, ໃຫ້ຊື້ກ່ອນໜ້ານີ້ທຸກຄົນ, ໃຫ້ຊື້ກ່ອນໜ້ານີ້ເນາະ. ແລ້ວຕອນທີ່ຊື້ຫັ້ນ ຕອນທີ່ເພິ່ນໃຫ້ສາວນິດຊື້ຫັ້ນ ມັນບໍ່ອອກເນາະ, ມັນບໍ່ອອກ. ແລ້ວແບບ ເພາະວ່າສາວນິດຊື້ຫວຍໃນແອັບເດ້, ຫວຍໃນແອັບເນາະ. ອັນຕອນທີ່ພໍ່ກັບນ້ອງສາວນິດໃຫ້ຊື້ຫັ້ນ ບໍ່ອອກເນາະທຸກຄົນເນາະ, ບໍ່ອອກ. ແລ້ວບັດນີ້ໃນງວດຕໍ່ມາ ສູ່ເພິ່ນບໍ່ຊື້ເນາະ, ສູ່ເພິ່ນບໍ່ຊື້. ແລ້ວບັດນີ້ໃນງວດຕໍ່ມາຫັ້ນ ສາວນິດກໍບໍ່ໄດ້ຄິດວ່າຈະຊື້ໄດ໋ທຸກຄົນ, ແຕ່ວ່າເພາະວ່າສາວນິດວ່າບໍ່ຫຼິ້ນເລກເນາະ, ບໍ່ຫຼິ້ນເລກ ບໍ່ຫຼິ້ນຫວຍຫຍັງນະເນາະ, ບໍ່ຄິດວ່າຈະຊື້. ແຕ່ວ່າບໍ່ຮູ້ແຫຼະທຸກຄົນ, ບໍ່ຮູ້ວ່າເປັນຫຍັງ, ໜ້າຈະແມ່ນວ່າເພິ່ນຢາກໃຫ້ຕິເບາະເນາະ. ເພິ່ນຊື້ກໍບໍ່ຫຼາຍດອກເນາະ, ຮູ້ 5000. ແລ້ວບັດນີ້ຄືງວດນີ້ຫັ້ນ ສູ່ເພິ່ນບໍ່ຊື້ເນາະ, ບໍ່ຊື້. ແລ້ວບັດນີ້ສາວນິດຫັ້ນເລີຍນຳເລກເກົ່າຫັ້ນນະ, ນຳເລກເກົ່າຫັ້ນ. ບັງເອີນວ່ານຳກະພໍດີຖືກເນາະທຸກຄົນເນາະ, ຖືກກະບໍ່ຫຼາຍດອກທຸກຄົນເນາະ, ຖືກກະພໍເປັນກຳລັງໃຈໃຫ້ສາວນິດຢູ່ເນາະ. ຊື້ກະບໍ່ຫຼາຍດອກເນາະ, ສາວນິດຊື້ຮູ້ໜຶ່ງ 5000 ກີບເນາະທຸກຄົນ, 5000 ກີບ. ແລ້ວບັດນີ້ມາຖືກກະໄດ້ເປັນເງິນເນາະ 5000 ກີບ, ເລກສອງໂຕເນາະ, ເປັນເງິນກະໄດ້ຢູ່ 300,000 ກີບທຸກຄົນ. 300,000 ກີບເນາະ, ຖ້າຕີເປັນເງິນໄທກໍປະມານເກືອບ 500 ບາດເນາະ, ປະມານນີ້ເນາະ, ເກືອບ 500 ບາດ, ປະມານ 400 ກວ່າ ເກືອບ 500 ແຫຼະ, ຢ່າງໜ້ອຍໜຶ່ງກໍຮອດ 500 ເນາະທຸກຄົນເນາະ. ແລະບັດນີ້ສາວນິດກໍເລີຍວ່າຊິໄປເອົາເງິນເຮັງເນາະ ມື້ນີ້ເນາະທຸກຄົນເນາະ. ຕອນນີ້ຫັ້ນເງິນເຂົ້າບັນຊີແລ້ວ. ທີ່ຈິງຫັ້ນສາວນິດຖືກຫວຍນີ້ຕັ້ງແຕ່ປະມານສີ່ມື້ຫຼັງແລ້ວເນາະ, ແຕ່ວ່ານິດຫັ້ນຈະບໍ່ນຳໃຊ້ເນາະ, ເພາະວ່າມັນເປັນເງິນເຮັງເດ້ທຸກຄົນເນາະ, ເປັນເງິນເຮັງ ເປັນເງິນໂຊກຂອງເຮົາຫັ້ນນະເນາະ. ກໍເລີຍວ່າເກັບໄວ້ກ່ອນ ໃຫ້ມັນປະມານ 3-4 ວັນໄດ້ເນາະ, ກໍເລີຍວ່າຊິມາຖອນມື້ນີ້ເນາະ. ແລ້ວມື້ນີ້ສາວນິດກໍຊິໄປຖອນເນາະ, ແລ້ວເງິນຖືກຫວຍນີ້ສາວນິດກໍຊິແບ່ງສາມສ່ວນເນາະ. ເງິນເຮັງ 300,000 ກີບ, 300,000 ກີບເນາະ, ຊິແບ່ງເປັນສາມສ່ວນ. ສ່ວນທີໜຶ່ງກໍຄືເຮັດບຸນເນາະ, ເຮັດບຸນກໍຄືຈະຊື້ ຈະຖາມພໍ່ກັບແມ່ເນາະ ວ່າໝາກໄມ້ທີ່ເພິ່ນຢາກທີ່ສຸດຄືໝາກຫຍັງເນາະ, ຈະເຮັດບຸນໃຫ້ກັບຄອບຄົວເນາະ. ທີສອງກໍຄືຈະລົງທຶນຕໍ່ເນາະ, 100,000 ນີ້ ງົບ 100,000 ເນາະ ກໍຄືເຮັດບຸນເນາະ, ແລ້ວງົບທີສອງກໍຄືລົງທຶນຕໍ່ເນາະ, ແລ້ວກະທີສາມນີ້ກໍຄືຈະເກັບໄວ້ນະທຸກຄົນ, ສາວນິດຈະເກັບໄວ້ເນາະ. ຕອນນີ້ກໍຄືທາງຄອບຄົວຂອງສາວນິດແມ່ນຍັງບໍ່ທັນມີໃຜຮູ້ເນາະວ່າສາວນິດຖືກຫວຍເນາະ. ດຽວສາວນິດຊິເຊີໄພເພິ່ນດ້ວຍການໄປຖາມເພິ່ນກ່ອນເນາະວ່າໝາກໄມ້ທີ່ເພິ່ນຢາກທີ່ສຸດແມ່ນໝາກຫຍັງ. ແລ້ວທີສອງກໍຄືໄປຖອນເງິນເຮັງເນາະ, ແລ້ວກໍຊິພາທຸກຄົນໄປຊື້ສິ່ງຂອງຕ່າງໆເນາະ. ເອົາ ດຽວໄປຊົມຄລິບນຳກັນ. ກ່ອນອື່ນສາວນິດກໍຊິມາຫາແມ່ຂອງສາວນິດກ່ອນເນາະ. ສະບາຍດີ. ສະບາຍດີ. ເຮັດອີ່ຫຍັງ? ມາແຕ່ເສຍຫຍ້າ. ມາແຕ່ເສຍຫຍ້າ. ແມ່ນ. ຂໍຖາມແດ່ ໝາກໄມ້ທີ່ຢາກທີ່ສຸດ ທີ່ແມ່ຢາກທີ່ສຸດແມ່ນໝາກຫຍັງ? ໝາກເງາະກັບໝາກກ້ຽງ. ໝາກເງາະກັບໝາກກ້ຽງ. ແມ່ນ. ໂອເຄ ຖາມສ່ຳນີ້ແຫຼະ. ໄປບັດນີ້. ດຽວຊິມາຖາມອີ່ພໍ່ຕໍ່ເນາະ. ເມື່ອກີ້ນີ້ຖາມແມ່ແລ້ວ ບັດນີ້ມາຖາມພໍ່ຕໍ່. ສະບາຍດີ. ສະບາຍດີ. ຍັງເຮັດຫຍັງຢູ່ນີ້? ໂອ້ຍ ຂຽນເອກະສານໃຫ້ເຂົາ. ຂຽນເອກະສານໃຫ້ເຂົາ. ບົດບັນທຶກ. ຂໍຖາມແດ່ ໝາກໄມ້ທີ່ພໍ່ຢາກທີ່ສຸດແມ່ນໝາກຫຍັງ? ໝາກລະມຸດ. ລະມຸດ. ໝາກລະມຸດ ໝາກລຳໄຍ. ລະມຸດ ລຳໄຍ. ໄດ້ມາບໍ່? ອໍ ໂອເຄ ຖາມຊື່ໆເນາະ. ຮູ້ແລ້ວ. ໄປຕໍ່ບັດນີ້. ໂອເຄທຸກຄົນ ບັດນີ້ສາວນິດກະຊິໄປຕະຫຼາດເນາະ ເພື່ອໄປຊື້ຂອງເນາະ ເພື່ອໄປຊື້ຂອງ ຊິໄປຕະຫຼາດກ່ອນ ເພື່ອໄປຊື້ຂອງ. ຕອນນີ້ຄືເພິ່ນຍັງບໍ່ທັນຮູ້ເນາະວ່າສາວນິດຈະເຊີໄພເພິ່ນເນາະ. ໄປຕະຫຼາດຕໍ່ບັດນີ້. ໂອເຄທຸກຄົນ ຕອນນີ້ສາວນິດກະມາຮອດຕູ້ ATM ແລ້ວເນາະ ບ່ອນກົດເງິນແລ້ວ. ຕອນນີ້ມາຕະຫຼາດເນາະ. ໂອເຄ ດຽວສາວນິດກະຊິຍ່າງເຂົ້າໄປກົດເງິນເລີຍເນາະ. ໂອເຄ ຕອນນີ້ກະກົດເງິນໄດ້ແລ້ວ. ໄປບັດນີ້. ໂອເຄ ຕອນນີ້ສາວນິດກະມາຮອດຕະຫຼາດແຂວງເຊກອງແລ້ວເນາະ ກຳລັງຈະເຂົ້າໄປຊື້ເຄື່ອງ ແລ້ວກະໝາກໄມ້. ໂອເຄ ຕອນນີ້ກະມາຮອດຮ້ານໝາກໄມ້ແລ້ວ. ໝາກໄມ້ກະມີຫຼາກຫຼາຍແນວ ຫຼາຍສິ່ງຫຼາຍຢ່າງເນາະ ຢູ່ໃນຕະຫຼາດ. ແມ່ຄ້າຄົນງາມຂອງເຮົາກະ ອັນນີ້ກິໂລເທົ່າໃດນີ້? 40,000 ກີບ ຫຼືວ່າ 60 ບາດທຸກຄົນ. ລາຄາດຽວໝົດບໍ່ນີ້? ລາຄາດຽວໝົດເລີຍ. ອໍ ເນາະ ເພິ່ນວ່າຢາກໝາກກ້ຽງກັບໝາກເງາະ ໝາກລຳໄຍ ອີ່ຫຍັງຫຼາຍສິ່ງຫຼາຍຢ່າງເນາະ. ສາວນິດກະຊິຊື້ກິໂລໜຶ່ງ 40,000 ກີບ ເພິ່ນວ່າເນາະ. ລວມກັນ ປົນກັນກະໄດ້ເນາະ ຖ້າຕີເປັນເງິນໄທກະປະມານ 60 ບາດເດີຈ້າ. ເກັບບັດນີ້. ໂອເຄ ໂອເຄ ຕອນນີ້ສາວນິດກະມາຮອດເຮືອນແລ້ວເນາະ. ນີ້ ສິ່ງຂອງທີ່ເຮົາໄດ້ກະຈະມີໝາກເງາະ ໝາກລະມຸດເນາະ ແລ້ວກະໝາກກ້ຽງ ໝາກລຳໄຍ ແລ້ວກະມີຊີ້ນໝູນຳກິໂລໜຶ່ງເນາະ. ໄປ ດຽວເອົາໄປໃຫ້ເພິ່ນນຳກັນທຸກຄົນ. ສະບາຍດີ ຍັງບໍ່ແລ້ວບໍ່ນີ້? ໂອ້ຍ ຍັງຫຼາຍນີ້. ນີ້ເດ້ ໝາກໄມ້. ໂອ້ ຂອບໃຈເດີ. ໂອ້ ແຊບໆໆໆ ແນວນີ້ແຫຼະ. ມັກແນວນີ້ແຫຼະ. ນີ້ແຫຼະ ເອົາໄປ ດຽວເອົາໄປໃສ່ຈານໃຫ້ເພິ່ນເນາະ. ໄປ ເອົາໄປໃສ່ຖ້ວຍມາ ໄປໃສ່ຖ້ວຍໃສ່ຈານ ເອົາໄປໃຫ້ອີ່ແມ່ອີກທຸກຄົນ ໃຫ້ເດັກໆນຳໄດ໋ນີ້. ສະບາຍດີ ສະບາຍດີ. ສະບາຍດີ. ໂອ້ ນີ້ ສະບາຍດີ. ທີມງານເຮົາ ນີ້ໝາກໄມ້. ນັ່ງລົງ ນັ່ງລົງ. ໃສ່ຈານ ໃສ່ ເອົາຈານມາໃສ່. ນັ່ງບວກແຮງຈະກິນເນາະ. ໝາກໄມ້ເນາະ. ຫຍັບມາພີ້ ນັ່ງບວກ. ໂອ້ຍ ໂອ້ຍ ຢ່າຟ້າວ ຢ່າຟ້າວເດີ. ຢ່າຟ້າວເດີ. ນີ້ແຫຼະ ຄົນໃນເຮືອນກະມີກັນສ່ຳນີ້ແຫຼະທຸກຄົນເອີຍ ມີພໍ່ແມ່ລູກຫຼານເຫຼນຫຼອນ. ແລະອັນນີ້ໝາກໄມ້ແມ່ ອັນນີ້ໝາກໄມ້ພໍ່ ແຍກບໍ່ຄືກັນເນາະທຸກຄົນ. ໂພດ ຫຼານກະຢາກຈັບກ່ອນ. ຫຼານກະຢາກຈັບນຳ. ຢາກຈັບນຳແຫຼະເນາະ. ນີ້ແຫຼະ ເດັກເລັກເດັກນ້ອຍ. ຫຼິ້ນ ຫຼິ້ນ. ໃຫ້ FC ເພິ່ນເບິ່ງກັນຕິລູກ. ໂອ້ຍ ຢາກແກະເດ້. ພາເຈົ້ານາແກະ ສະບາຍດີເພິ່ນຕິນີ້. ມາ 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 ສາທຸຕິ ສະບາຍດີຕິ ສາທຸຕິ. ບໍ່ເປັນດອກ. ເປັນຢູ່ບໍ່? ສາທຸໄວ້. ສາທຸ. ສາທຸ ເປັນບໍ່? ສາທຸບໍ່? ສາທຸ. ສາທຸ ນີ້ໃຫ້ກິນໃຫຍ່ນີ້ເນາະ. ສາທຸເດີວ່າ ສາທຸເດີ FC ເອີຍ ຢູ່ດີມີແຮງເດີວ່າ ສາທຸວ່າ. ບໍ່ແມ່ນແຫຼະ ເອົາມາໃຫ້ພໍ່ແມ່ນີ້ ເອົາມາໃຫ້ເດັກນ້ອຍແລ້ວຕາມເບິ່ງນີ້. ບໍ່ແລະ ກໍໃຫ້ເດັກນ້ອຍກໍກິນນຳຫັ້ນແຫຼະ. ໃຫ້ຜູ້ໃຫຍ່ນຳ ໃຫ້ເດັກນ້ອຍນຳເນາະ. ສາທຸຕິລູກ. ອັນນີ້ໃສ່ລະອີ່ພໍ່ ພໍ່ເພິ່ນຍັງຄາວຽກເນາະທຸກຄົນເນາະ. ແຕ່ວ່ານິດຈະແຈ້ງນຳແມ່ເລີຍເນາະ. ອັນນີ້ນີ້ເນາະ ກະໝາກໄມ້ທັງໝົດກະມີຢູ່ ສາວນິດຊື້ໃນງົບ 100,000 ກີບເນາະ ກະຢູ່ຕາມງົບເດີທຸກຄົນເດີເນາະ ງົບ 100,000 ກີບ. ອັນນີ້ເປັນເງິນເຮງ ເງິນຖືກເລກ. ຂອບໃຈເດີລູກເອີຍ ສາທຸ ໃຫ້ໄດ້ຢູ່ດີມີແຮງເດີ ໃຫ້ລ່ຳໃຫ້ລວຍ ແຕ່ນີ້ຕໍ່ໄປນີ້ໃຫ້ເຮັດ ໃຫ້ຖືກເລກເລີຍ ໃຫ້ພໍ່ໃຫ້ແມ່ໄດ້ເພິ່ງພາອາໄສ ໄດ້ກິນໄດ້ຢາກນຳລູກນຳເຕົ້າແດ່ເດີ. ສາທຸ ໃຫ້ເງິນໄຫຼນອງທອງໄຫຼມາ ຫາມື້ເຊົ້າເຂົ້າມື້ແລງເດີລູກເດີ ສາທຸ ສາທຸ ໃຫ້ຊ່ວຍສູ່ເບິ່ງແຍງນີ້ເດີ ສາທຸ ສາທຸ. ເປັນເງິນເຮງເນາະ ເງິນເຮງກ້ອນແລກ ເງິນຖືກເລກ ມາເຊີໄພຣສ໌ເພິ່ນເນາະ ໂດຍການຊື້ໝາກໄມ້ທີ່ເພິ່ນຢາກທີ່ສຸດເນາະ. ກະພໍ່ສາວນິດກະຊິມັກສອງຢ່າງນີ້ເນາະ ລະມຸດກັບລຳໄຍເນາະ ພໍ່ສາວນິດວ່າ. ແຕ່ວ່າແມ່ສາວນິດກະຊິມີເງາະກັບໝາກກ້ຽງເນາະ ແຕ່ວ່າຄືຊິບໍ່ແມ່ນແຕ່ພໍ່ແຕ່ແມ່ແລ້ວແຫຼະ ລູກຫຼານເຫຼນຫຼອນ ຫຼັກໆກໍແມ່ນຫຼານນັ້ນແຫຼະ ຫຼານນ້ອຍ ເນາະ. ໂອເຄເນາະ. ໂອ້ຍ ນ້ອຍອັນນີ້ ນີ້ແຫຼະຄວາມສຸກຂອງຜູ້ເຖົ້າເນາະ ຄືການຢູ່ກັບລູກກັບຫຼານ. ເດ້ ໄດ້ກິນແລ້ວເດີ ໄດ້ກິນແລ້ວເດີ ຂອບໃຈເດີ. ເງິນເລກໄດ໋ນີ້ ເງິນເຮງໄດ໋ນີ້ ເງິນຖືກເລກ ເງິນຖືກເລກເຮົາມື້ວານ ມື້ກ່ອນ ເລກເນາະ ເປັນສີ່ບໍ່ ນາກນ້ຳ ທາງນີ້ກໍພໍທາງນີ້. ໂອເຄທຸກຄົນ ຕອນນີ້ສາວນິດກະມາເຮືອນແມ່ເນາະ ມາຢູ່ເຮືອນແມ່ເປັນທີ່ຮຽບຮ້ອຍແລ້ວ. ແຕ່ວ່າຕອນນີ້ພໍ່ຂອງສາວນິດຍັງຄາວຽກຢູ່ເນາະ ຍັງຄາເຮັດເອກະສານອີ່ຫຍັງບາງສິ່ງບາງຢ່າງນີ້ແຫຼະເນາະ. ຕອນນີ້ສາວນິດກະຢູ່ນຳແມ່ເນາະທຸກຄົນເນາະ. ເນາະ ສຳລັບຄລິບນີ້ກະບໍ່ມີຫຍັງຫຼາຍເດີທຸກຄົນ ກະມາອັບເດດເລື່ອງລາວໃນຊີວິດປະຈຳວັນຂອງສາວນິດເນາະ ວ່າແຕ່ລະວັນນີ້ພົບພໍ້ກັບອີ່ຫຍັງແດ່ ໂຊກດີກະວ່າໄປ ໂຊກຮ້າຍກະວ່າໄປເນາະທຸກຄົນເນາະ. ນິດເອງກະບໍ່ຮູ້ວ່າຈະຖ່າຍຄລິບອີ່ຫຍັງແບບໃດໃຫ້ທຸກຄົນເບິ່ງ ກະມີແຕ່ວ່າຣີວິວວິຖີຊີວິດຂອງເຈົ້າຂອງນີ້ແຫຼະເນາະ. ຈັ່ງໃດກະຝາກຕິດຕາມ ເປັນກຳລັງໃຈໃຫ້ກັນແດ່ເດີເນາະ. ກະກາບຂອບບຸນຂອບຄຸນສຳລັບ FC ທີ່ຍັງຢູ່ນຳກັນມາຕັ້ງແຕ່ເບື້ອງຕົ້ນຈົນເຖິງປັດຈຸບັນນີ້ເນາະ. ກະຂໍໃຫ້ທຸກຄົນຢູ່ດີມີແຮງເນາະ ສຸຂະພາບຮ່າງກາຍເຂັ້ມແຂງແຂງແຮງ ຂໍໃຫ້ມີໂຊກມີໄຊ ແລະທີ່ສຳຄັນຂໍໃຫ້ມີຄວາມສຸກກັບການເຮັດວຽກເຮັດງານໃນປັດຈຸບັນເນາະ. ຂໍຂອບໃຈ ສະບາຍດີ ສະຫວັດດີຈ້າ.